ລະຫວ່າງເຈົ້າພາບ ຝ່າຍຂວາຝ່າຍຊ້າຍ ອອກ ອອກ ອອກມາແລ້ວ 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 ທ່ານຜູ້ຊົມ ທ່ານຜູ້ມີກຽດທຸກໆທ່ານ. ຕອນນີ້ເປັນການແຂ່ງຂັນເຫື່ອຊວງໃນຮອບທີ 7 ເຊິ່ງເປັນຮອບທີ 32 ເປັນການພົບກັນລະຫວ່າງບ້ານໂປ່ງຢູ່ພາກເບື້ອງຊ້າຍ ພົບກັບນາຍາວຢູ່ຟາກເບື້ອງຂວາ. ຕອນນີ້ທັງສອງທີມເລີ່ມອອກມາ ເລີ່ມຄູ່ຄີສູສີດູດີກັນມາ ນຳມາຕິດໆ ແຕ່ຖ້າເບິ່ງດີໆ ຕອນນີ້ຈາກຈໍໂທລະພາບແລ້ວໃນປັດຈຸບັນ ທາງຝັ່ງຂອງບ້ານໂປ່ງເລີ່ມກົດໄມ້ພາຍ ເລີ່ມກົດໄມ້ພາຍ ເລີ່ມໄລ່ບົດ ໄລ່ສຽດ ໄລ່ສຽດ ໄລ່ສີ ວ່າຈະໄດ້ ຈະຕາມທັນຫຼືບໍ່ທັນ ອ້າຍກີນ້ອຍເອີຍ? ທັນຫຼືບໍ່ທັນກໍຕາມຊ່າງ ເພິ່ນບອກວ່າ ຕອນນີ້ເພິ່ນບອກວ່າເປັນສຶກຂອງສັກສີ ເປັນສຶກຂອງເຈົ້າພາບຮ່ວມ ຟາກນັ້ນກໍເຈົ້າພາບ ຟາກນີ້ກໍເຈົ້າພາບ ນາຍາວກໍເຈົ້າພາບ ບ້ານໂປ່ງກໍເຈົ້າພາບ ເຈົ້າພາບຈັ່ງໃດກໍຕາມຊ່າງ ແຕ່ວ່າຕອນນີ້ນາຍາວພັດວ່າຢູ່ຟາກຂອງບ້ານນາໂປ່ງ ບ້ານນາໂປ່ງພັດຢູ່ຟາກຂອງບ້ານນາຍາວ ແຕ່ວ່າຂອງຄວາມໄດ້ປຽບ ນາຍາວພັດຢູ່ຟາກທີ່ວ່າຮ່ອງນ້ຳທີ່ໄດ້ປຽບ ຕອນນີ້ອອກໂຕໄດ້ດີ ອອກໂຕໄດ້ດີ ເບິ່ງແລ້ວໄກກັນເກືອບລຳໜຶ່ງ ແຕ່ວ່າສຳລັບບ້ານໂປ່ງ ສຶກຂອງສັກສີ ບ້ານຂ້ອຍ ຂ້ອຍບໍ່ຢາກພໍສ່ຳນີ້ ຂ້ອຍຢາກໄປຕໍ່ ຊິໄປຕໍ່ ຫຼືຊິເອົາລຳທີ 9 ເບິ່ງວ່າຊິໄປຕໍ່ ຫຼືຊິພໍສ່ຳນີ້ ຊິໄປຕໍ່ ຫຼືຊິພໍສ່ຳນີ້ ກໍຕ້ອງຕິດຕາມເບິ່ງ. ທາງຝັ່ງຂອງນາຍາວ ຕອນນີ້ເລີ່ມຖິ້ມໄລຍະຫ່າງຂຶ້ນໄປເລື້ອຍໆແລ້ວ. ທາງຝັ່ງຂອງບ້ານໂປ່ງເຈົ້າພາບ ເຈົ້າພາບຮ່ວມ ວ່າຈັ່ງໃດ ຈະນຳທັນບໍ່ທັນ ແຕ່ວ່າຕອນນີ້ເບິ່ງສະຖານະການດີໆ ທາງຝັ່ງຂອງບ້ານໂປ່ງເລີ່ມຈະປໍແປ້ ປໍແປ້ ເລີ່ມໄລ່ບົດ ໄລ່ບຽດ ໄລ່ສຽດ ໄລ່ສີ ແຕ່ເບິ່ງດີໆ ໃນປັດຈຸບັນ ນາຍາວເລີ່ມກົດໄມ້ພາຍ ເລີ່ມກົດໄມ້ພາຍ ເລີ່ມຕີແຮງແຊງໜີຂຶ້ນໄປເລື້ອຍໆ ຕີແຮງແຊງໜີຂຶ້ນໄປເລື້ອຍໆ ວ່າຈັ່ງໃດ ວ່າຈັ່ງໃດ ທາງຝັ່ງຂອງບ້ານໂປ່ງຈະນຳທັນຫຼືບໍ່ທັນ? ບ້ານໂປ່ງຢູ່ທາງໃດ? ເລີ່ມປໍແປ້ລໍແລ ບໍ່ເຫັນບ້ານໂປ່ງແລ້ວຕອນນີ້. ເອົາ ເອົາ ເຫັນຢູ່ ຫາຍັງເຫັນຢູ່ ວ່າຈັ່ງໃດ ບ້ານນາຍາວ ຄືວ່າຈັ່ງຊັ້ນ ເປັນເຈົ້າພາບຮ່ວມ ຫຼືວ່າໜ້າບ້ານຊົນກັນຢູ່ໃນຂະນະນີ້ ຄືໜີກັນຈັ່ງຊັ້ນ ຄືບໍ່ກອດຄໍກັນໄປນຳ. ເພິ່ນບອກວ່າບໍ່ໄດ້ສົນໃຈ ຂ້ອຍຢາກໄປຕໍ່ ຂ້ອຍບໍ່ຢາກພໍສ່ຳນີ້ ອັນດັບທີ 9 ໃຫ້ບ້ານໂປ່ງເອົາ ແຕ່ວ່ານາຍາວຂໍໜີ ຂໍຈີ້ ຂໍໄປກັນສາກ່ອນເດີ. ເອົາລະເວີຍ ເອົາລະເວີຍ ເອົາລະວ່າ ເອົາລະເວີຍ ເອົາລະວ່າ ຕອນນີ້ທາງຝັ່ງຂອງບ້ານນາຍາວ ເສື້ອສີຂາວໆ ເລີ່ມກົດໄມ້ພາຍ ດຶງສະໂຕກ ດຶງຍາວ ສາວລຶກ ບົດເກຍ 4 ບີເກຍ 5 ເລີ່ມໜີ ເລີ່ມໜີ ໜີໄປເລື້ອຍໆ ຄ່ອຍໂຍກ ຄ່ອຍຍາວ ຄ່ອຍໄປ ຄ່ອຍໄປ ແຕ່ຕ້ອງຖ້າ ຕ້ອງຖ້າທາງຝັ່ງຂອງບ້ານໂປ່ງເຈົ້າພາບແດ່ເດີ ທາງຝັ່ງຂອງນາຍາວເອີຍ. ເອົາລະ ຕອນນີ້ກໍຖືວ່າເບິ່ງຕາມສະຖານະການ ບ້ານໂປ່ງກໍຖືວ່າ ເອົ້າ ນາຍາວເອົາຊະ ໃຫ້ນາຍາວໄປຕໍ່ ບ້ານໂປ່ງນີ້ກະໄດ້ໄປຕໍ່ຫຼາຍປີຊ້ອນແລ້ວ ໜ້າຈະປ່ອຍໃຫ້ນາຍາວລ້ຽວຫຼັງຄາດກັນເປັນລຳເຮືອ. ໂອ້ຍ ປີໜ້າເດີ ຈື່ໄວ້ ເພິ່ນວ່າ. ສຸດທ້າຍນາຍາວປ່ອຍໃຫ້ເຮືອໄຫຼເຂົ້າ ເສັ້ນໄຊ ລະຫວ່າງບ້ານໂປ່ງກັບບ້ານນາຍາວເນາະ ຢູ່ໃນຮອງທີ 32 ບ້ານໂປ່ງຢູ່ກຳຊາ.